ກອງປະຊຸມສະຫຼຸບວຽກງານຮອບດ້ານຂົງເຂດຍຸຕິທຳແຂວງປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ຫ້ອງປະຊຸມເບີ 3 ຂອງແຂວງ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ, ມີທ່ານ ສົນທອງ ວີບຸນກວ້າງ ຫົວໜ້າພະແນກຍຸຕິທຳແຂວງ, ມີພະນັກງານລັດຖະກອນພາຍໃນພະແນກຍຸຕິທຳແຂວງ, ຫ້ອງການຍຸຕິທຳເມືອງເຂົ້າຮ່ວມ. ໄລຍະໜຶ່ງປີຜ່ານມາ, ພະແນກຍຸຕິທຳແຂວງໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນມີແນວຄິດຫຼັກໝັ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມີຄວາມສາມັກຄີເປັນເອກະພາບໃນການເຄື່ອນໄຫວວຽກງານ, ໂດຍສະເພາະແມ່ນໄດ້ນຳເອົາບັນດາມະຕິ, ຄຳສັ່ງ, ກົດໝາຍ, ລະບຽບການຂອງພັກ, ລັດ ເຜີຍແຜ່, ເຊື່ອມຊຶມ, ເປັນເຈົ້າການໃນການສັງລວມບັນດາເອກະສານຕ່າງໆ. ໂດຍສະເພາະແມ່ນວຽກງານສົ່ງເສີມຄວາມຍຸຕິທຳ ແລະ ແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ໄດ້ລົງຕິດຕາມຊຸກຍູ້ ແລະ ເກັບກຳຂໍ້ມູນສາເຫດທີ່ພາໃຫ້ເກີດມີຂໍ້ຂັດແຍ່ງຂັ້ນບ້ານຢູ່ຫ້ອງການຍຸຕິທຳເມືອງປາກຊັນ ແລະ ເມືອງທ່າພະບາດ ລວມມີເຈັດບ້ານເປົ້າໝາຍ, ໄດ້ສ້າງແຜນຈັດກິດຈະກຳສ້າງຄວາມເຂັ້ມແຂງໃຫ້ອົງການປົກຄອງບ້ານຈຳນວນຫ້າບ້ານ, ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ໜ່ວຍໄກ່ເກ່ຍຂັ້ນບ້ານ 20 ບ້ານເປົ້າໝາຍ, ຝຶກອົບຮົມວຽກງານໃຫ້ການຊ່ວຍເຫຼືອທາງດ້ານກົດໝາຍປະເມີນຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍທີ່ສ້າງຂຶ້ນໃໝ່ 1,770 ຄອບຄົວ, ລວມມີ 37 ບ້ານ, ໄດ້ປັບປຸງໜ່ວຍໄກ່ເກ່ຍຂັ້ນບ້ານໄດ້ຈຳນວນ 68 ໜ່ວຍ. ບັນດາຂໍ້ຂັດແຍ່ງທີ່ເກີດຂຶ້ນທັງໝົດ 87 ເລື່ອງ, ທາງແພ່ງ 82 ເລື່ອງ, ອາຍາຫ້າເລື່ອງ, ໄກ່ເກ່ຍສຳເລັດ 40 ເລື່ອງ, ແພ່ງ 37 ເລື່ອງ, ອາຍາສາມເລື່ອງ, ເປີດການຮຽນການສອນກົດໝາຍຂັ້ນພື້ນຖານ 45 ວັນໄດ້ໜຶ່ງຄັ້ງ, ມີນັກສຳມະນາກອນເຂົ້າຮຽນທັງໝົດ 26 ຄົນ. ລົງໂຄສະນາເຜີຍແຜ່ດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍຢູ່ຂັ້ນເມືອງຂັ້ນບ້ານ ຈຳນວນທັງໝົດ 275 ບ້ານ, ມີຜູ້ເຂົ້າຮ່ວມທັງໝົດ 19,500 ກວ່າຄົນ, ຍິງ 10,100 ກວ່າຄົນ. ໃນໜຶ່ງປີຜ່ານມາ ສາມາດສັງລວມໄດ້ຄື ຄະດີຄ້າງຍົກມາ 1,888 ເລື່ອງ, ຄະດີແພ່ງ 209 ເລື່ອງ, ອາຍາ 1,600 ກວ່າເລື່ອງ, ຄະດີເຂົ້າໃໝ່ 258 ເລື່ອງ, ແພ່ງ 18 ເລື່ອງ, ອາຍາ 240 ເລື່ອງ, ລວມຄະດີຄ້າງຄະດີມີທັງໝົດ 2,146 ເລື່ອງ ແລະ ວຽກງານອື່ນໆ.